ວັນທີ 17 ກໍລະກົດ 2026 ຢູ່ທີ່ເດີ່ນເຕະບານຫຍ້າທຽມເບສະວັນ, ຄະນະຊາວໜຸ່ມກະຊວງປ້ອງກັນຄວາມສະຫງົບໄດ້ຖືກຕາງໜ້າເປັນເຈົ້າການໃນການຈັດການແຂ່ງຂັນເປີດ ແລະ ປິດຂະບວນການແຂ່ງຂັນກິລາບານເຕະຂອງຄະນະບໍລິຫານງານຊາວໜຸ່ມສີ່ພາກສ່ວນຄື ກະຊວງປ້ອງກັນຄວາມສະຫງົບ, ກະຊວງການເງິນ, ກະຊວງການຕ່າງປະເທດ ແລະ ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເປັນກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ປະລິນຍາເອກ ວຽງໄຊ ທຳມະສິດ ຮອງຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ, ມີຕາງໜ້າຈາກກະຊວງການເງິນ, ກະຊວງການຕ່າງປະເທດ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ພ້ອມດ້ວຍນັກກິລາ, ກອງເຊຍທັງສີ່ພາກສ່ວນເຂົ້າຮ່ວມ. ຈຸດປະສົງໃນການສ້າງຂະບວນການໃນຄັ້ງນີ້ກໍຄື ເພື່ອເຕົ້າໂຮມຄວາມສາມັກຄີຢູ່ບັນດາກົມກອງສີ່ພາກສ່ວນ ໃຫ້ມີຄວາມແໜ້ນແຟ້ນ, ມີສຸຂະພາບເຂັ້ມແຂງ, ມີໄມຕີຈິດມິດຕະພາບຂອງນັກກິລາຢ່າງແທ້ຈິງ ແລະ ທັງເປັນການແລກປ່ຽນບົດຮຽນເຊິ່ງກັນແລະກັນ ຜ່ານການແຂ່ງຂັນກິລາບານເຕະລະດັບການນຳ ແລະ ກິລາບານເຕະຊາວໜຸ່ມທົ່ວໄປ. ຜົນຂອງການແຂ່ງຂັນກິລາບານເຕະລະດັບຊາວໜຸ່ມທົ່ວໄປ, ທີມໄດ້ທີໜຶ່ງ ແມ່ນທີມຊາວໜຸ່ມກະຊວງປ້ອງກັນຄວາມສະຫງົບ, ທີສອງ ແມ່ນທີມຊາວໜຸ່ມກະຊວງການເງິນ, ທີສາມ ແມ່ນທີມສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທີສີ່ ແມ່ນທີມຊາວໜຸ່ມກະຊວງການຕ່າງປະເທດ. ຈາກນັ້ນກໍໄດ້ມອບລາງວັນໃຫ້ບັນດາທີມທີ່ໄດ້ຮັບລາງວັນແຕ່ລະອັນດັບ. ເຊິ່ງໃນນີ້ອັນດັບທີໜຶ່ງ ມອບໂດຍທ່ານ ພົນຈັດຕະວາ ປະລິນຍາເອກ ວຽງໄຊ ທຳມະສິດ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ອັນດັບທີສອງ ມອບໂດຍທ່ານ ສຸລິຍາ ແກ້ວພິລາວົງ ຮອງເລຂາສູນກາງຊາວໜຸ່ມປະຊາຊົນປະຕິວັດລາວ. ອັນດັບທີສາມ ມອບໂດຍທ່ານ ອຸບັນ ສຸພິດາ ຫົວໜ້າກົມຈັດຕັ້ງກະຊວງການເງິນ ແລະ ລາງວັນຊົມເຊີຍມອບໂດຍທ່ານ ພັນເອກ ສີສົມບັດ ໄຊປັນຍາ ເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຫົວໜ້າຫ້ອງການຊາວໜຸ່ມກະຊວງປ້ອງກັນຄວາມສະຫງົບ.